ຂໍເຊີນໄອ້ຈອນມາອ່ານພະທຳເຕືອນສະຕິເນາະ. ຢູ່ໃນພະທຳມາລາກີ ບົດທີ 3 ຂໍ້ 1 ຫາຂໍ້ 5 ພະຄຳພີເດີມພີ່ນ້ອງ. ມາລາກີ ບົດທີ 3 ຂໍ້ 1 ຫາຂໍ້ 5. ອົງພະຜູ້ເປັນເຈົ້າຊົງລິດອຳນາດຍິ່ງໃຫຍ່ຕອບວ່າ, ເຮົາຈະໃຫ້ຜູ້ແຈ້ງຂ່າວຂອງເຮົາໄປຕຽມທາງໄວ້ສຳລັບເຮົາ, ແລ້ວອົງພະຜູ້ເປັນເຈົ້າຜູ້ທີ່ພວກເຈົ້າພວມຊອກຫານັ້ນ ກໍມາຈາກພະວິຫານໃນທັນໃດ. ຜູ້ແຈ້ງຂ່າວທີ່ພວກເຈົ້າຢາກເຫັນນັ້ນຈະມາ ແລະ ປະກາດພັນທະສັນຍາຂອງເຮົາ. ແຕ່ຜູ້ໃດແດ່ຈະສາມາດທົນຕໍ່ວັນທີ່ພະອົງສະເດັດມານັ້ນໄດ້? ຜູ້ໃດແດ່ສາມາດມີຊີວິດລອດຢູ່ໄດ້ເມື່ອພະອົງມາປາກົດ? ພະອົງຈະເປັນດັ່ງສະບູທີ່ມີກຳລັງແຮງ ແລະ ເປັນດັ່ງໄຟທີ່ຫອມໂລຫະ. ພະອົງຈະມາຕັດສິນເໝືອນດັ່ງຄົນທີ່ຫຼອມເງິນ ແລະ ຊຳລະມັນໃຫ້ບໍລິສຸດ, ສ້າງໂລຫະ ຫຼອມເງິນ ແລະ ຄຳສັນໃດ, ຜູ້ແຈ້ງຂ່າວຂອງອົງພະຜູ້ເປັນເຈົ້າກໍຈະຊຳລະບັນດາປະໂລຫິດໃຫ້ບໍລິສຸດສັນນັ້ນ, ເພື່ອວ່າພວກເຂົາຈະໄດ້ນຳເຄື່ອງບູຊາຊະນິດທີ່ຖືກຕ້ອງມາຖວາຍແກ່ອົງພະຜູ້ເປັນເຈົ້າ, ດ້ວຍເຄື່ອງຖວາຍບູຊາທີ່ປະຊາຊົນຢູດາ ແລະ ເຢຣູຊາເລັມນຳມາຖວາຍແກ່ອົງພະຜູ້ເປັນເຈົ້ານັ້ນ ກໍຈະເປັນທີ່ພໍໃຈພະອົງ ດັ່ງເຄື່ອງບູຊາຂອງພວກເຂົາທີ່ບໍ່ເຄີຍເປັນມາແຕ່ຄາວກ່ອນ. ອົງພະຜູ້ເປັນເຈົ້າ ອົງຊົງລິດອຳນາດຍິ່ງໃຫຍ່ກ່າວວ່າ, ເຮົາຈະມາປາກົດຢູ່ທ່າມກາງພວກເຈົ້າເພື່ອຕັດສິນ ແລະ ເຮົາຈະເປັນພະຍານຕໍ່ສູ້ພວກທີ່ລົງມືຝຶກເວດມົນຄາຖາ, ຕໍ່ສູ້ພວກທີ່ຫຼິ້ນຊູ້ສູ່ຜົວເມຍ, ຕໍ່ສູ້ພວກທີ່ເປັນພະຍານບໍ່ຈິງ, ຕໍ່ສູ້ພວກທີ່ສໍ້ໂກງຄ່າແຮງງານຂອງລູກຈ້າງ, ຕໍ່ສູ້ພວກທີ່ເອົາປຽບແມ່ໝ້າຍເດັກກຳພ້າ ແລະ ຄົນຕ່າງດ້າວ, ຄືຕໍ່ສູ້ທຸກຄົນທີ່ຢຳເກງເຮົາ. ຂອບຄຸນພະເຈົ້າເນາະ.